ອາຈານດວງສະໄໝ ອາຈານສຳນຽງ ກຽມທຽນໄວ້ແດ່. ມາອີກແລ້ວ ແກ້ວແກ່ນສັດທາດີ ຄືມາຫຼາຍແທ້ເນາະ ບັດນີ້ເນາະ. ໂອ້ຍ ຄະນະສົງ ແລະ ສັດທາຍາດໂຍມ ບ້ານຫົວຫ້າ ເມືອງອາດສະ 400,000 ກີບ ສາທຸ. ມີສາຍທານສັດທາ ນາງວັນນິສາ ໂມທະນາ ໜຶ່ງ ນາງພອນມະນີ ແກ້ວສົມພອນ ໂມທະນາ 100,000 ກີບ ສຸກທະວົງ ແລະ ແມ່ດາລີ ພັນດານຸວົງ ພ້ອມດ້ວຍຄອບຄົວ ຈາກສະຫະລັດ ໂມທະນາ 100 ດອນລາ ເທົ່າກັບ 2,100,000 ກີບ 2,100,000 ກີບ 100 ດອນລາ. ແມ່ຕູ້ມາແຕ່ທ່າແຂກ ແມ່ຕູ້ສຸວັນສີ ໂມທະນາ 100,000 ກີບ. ເອົາ ຕຽມທຽນໄປເດີ. ເຂົາຈະຂຶ້ນໄປກະຍ່າງຈັບເອົາທຽນເລີຍ. ເອົາ ຕຽມພ້ອມ ພ້ອມແລ້ວບໍ່ ຄະນະຊາປະນະກິດ? ໂອ້ຍເນາະ ກາຍເປັນໂຄສົກ ໂຄສະນາ ປະຊາສຳພັນ ໂມທະນາໄດ້ນີ້ເດ້. ແມ່ອອກສົມຈັນ ຊິມດອກ ແມ່ອອກສົມຈັນ ຊິມຄອກ ໂມທະນາ 300,000 ກີບ. ພໍ່ອອກສິລິ ໜຶ່ງ ພໍ່ອອກສີ ພໍ່ອອກເສີຍ ພໍ່ອອກເສີຍ 100,000 ກີບ ສາທຸເດີ ອະນຸໂມທະນາເດີ. ຮະ ຄອບຄົວພໍ່ໄຫວ ແມ່ຄູນ ພໍ່ແຮ່ ບໍ່ ອັນນະ ບ້ານແຮ່ບໍ່ ບໍ່ແຮ່ບໍ່ ໂມທະນາ 100,000 ກີບ. ເດໄຕມາບໍ່ ນຳເດໄຕ. ແມ່ອອກແກ້ວ ໂມທະນາ 100,000 ກີບ. ເອົາ ພ້ອມແລ້ວບໍ່? ອາຈານຄຳຫຍາດ ໄປເບິ່ງນຳແດ່. ອາຈານອະນຸຊາ ອາຈານສຳນຽງ ຈະໄດ້ອ່ານລາຍຊື່ເພິ່ນອີກເທື່ອໜຶ່ງເດີ. ມວນຊົນເຮົາຫຍັບເຂົ້າເຕັນເດີ ແມ່ອອກເດີ. ບາດເພິ່ນຈູດຫັ້ນ ຈະມີຈູດ ຫຼັງຈາກວາງເພີງ ຖວາຍເພີງສາມັກຄີແລ້ວ ພວກເຮົາຈະມີການຈູດບັ້ງໄຟສອງບັ້ງເນາະ, ຕາງໜ້າຄະນະສົງໜຶ່ງອົງ, ຕາງໜ້າການນຳພັກລັດໜຶ່ງທ່ານ. ມີສາຍທານສັດທາແມ່ອອກ ສຸກສະຫວັນ ມະນີວົງ ໂມທະນາ 100,000 ກີບ. ມີສາຍທານສັດທາຈາກທ່າແຂກ ແຂວງຄຳມ່ວນ ແມ່ບຸນໂຮມ ແມ່ໜູພັນ ແມ່ກ້ອນສຸລິ ແມ່ແສງມະນີ ແມ່ຕຽງທອງ ແມ່ດວງ ໂມທະນາ ລວມກັນເປັນປັດໄຈທັງໝົດ ໜຶ່ງລ້ານສາມ ກັບໄຟເດີ ກັບໄຟ. ໂອ້ຍ ໄປຫາຖາມນຳພະອາຈານເພິ່ນ. ສັດທາແມ່ລັດສະໝີ ສະພານຄຳ 200,000 ກີບ. ສັດທາຄະນະຜູ້ແທນ